ມື້ນີ້ຊິມາເຮັດຊຸບໜໍ່ໄມ້ເນາະ. ກ່ອນອື່ນໝົດກະແມ່ນຂົ້ວໝາກງາກ່ອນ ແລ້ວກະມາຂູດໜໍ່ໄມ້ບາດນີ້ນະ. ຂູດໜໍ່ໄມ້ແລ້ວກະຊິມາເອົາມາຕົ້ມ ບາດນີ້ເອົານ້ຳໃສ່ແລ້ວກະຕົ້ມ ຕົ້ມໄປຈັກສອງສາມນ້ຳພຸ້ນລະ ໃຫ້ອັນລົດສົ້ມລົດເຟືອນມັນອອກ ແລ້ວກະແລ້ວ ແລ້ວກະເອົາມາລ້າງນ້ຳບາດນີ້ນະ. ລ້າງນ້ຳແລ້ວກະປັ້ນໃສ່ໝໍ້ ປັ້ນໃຫ້ມັນນະສະເດັດນ້ຳ ປັ້ນມັນ. ແລ້ວກະມາເອົາຫົວສີໄຄທີ່ເຮົາຈີ່ໄວ້ຫັ້ນໃສ່ ແລ້ວກະໃສ່ເກືອ ໃສ່ແປ້ງນົວ ແລ້ວກະໃສ່ອັນນ້ຳຢານາງ ບາດນີ້ນະ. ຄົນເຂົ້າກັນ ຄົນໃຫ້ມັນເຂົ້າກັນຈັກໜ່ອຍ ແລ້ວກະເອົາໄປຕົ້ມບາດນີ້ນະ ຕົ້ມຈົນມັນນ້ຳແຫ້ງພຸ້ນແຫຼະ ແລ້ວຈັ່ງເອົາປາແດກໃສ່ ແລ້ວກະໃສ່ເຂົ້າເບືອ ເຂົ້າເບືອໃຫ້ແມ່ນເຂົ້າໜຽວ ອັນທີ່ເຮົາອັນນ່າ ໝ່າ ແລ້ວກະເອົາມາຕຳ ຫຼື ບົດກະໄດ້ ແລ້ວກະຄົນໄປຕົ້ມໄປຕໍ່ອີກ ຈົນມັນໄດ້ ແລ້ວກະປະໄວ້ກ່ອນໃຫ້ມັນອັນເຢັນ. ເຢັນແລ້ວກະເອົາມາ ໝາກເຜັດໃສ່ ໝາກງາທີ່ເຮົາຕຳຫັ້ນໃສ່ ໃສ່ຈັກເຄິ່ງໜຶ່ງພຸ້ນລະ ໝາກງາທີ່ຕຳຫັ້ນ ແລ້ວກະມາຊາວເຂົ້າກັນບາດນີ້ນະ. ຊາວແລ້ວ ແລ້ວ ແລ້ວກະຈັ່ງມາອັນ ເອົາໃສ່ຖ້ວຍ ແລ້ວກະໝາກງາຫັ້ນມາໂຮຍອີກ ແລ້ວກະເອົາຜັກຫອມໂຮຍອີກ ແລ້ວກະເປັນອັນວ່າກິນໄດ້. ລອງເບິ່ງເດີ.